ຊິໄດ້ເປັນຊ່າງນ້ອຍດີແລ້ວນີ້. ລາວໄປເລື້ອຍໆ ລາວເປັນນະ. ເອົາເນາະ ດີເດ້. ເອົາ ແລ້ວກໍພີ່ນ້ອງເພິ່ນຄອມເມັນມາຖາມບ່າວຕູນຢູ່ວ່າ ຢາກເບິ່ງໃນການຕົວຕໍ່ຄືຕໍ່ຄາງວ່າຊັ້ນ. ຄືຈັ່ງຊີ້ພີ່ນ້ອງ ທາງອ້າຍລາວຊິຕໍ່ນີ້ ຖ້າວ່າໂຕເສັ້ນໂຕນ່ອງນີ້ ລາວຊິຕໍ່ແບບຊີ້ແຫຼະ ນີ້ໆ ເບິ່ງນຳກັນ ງາມ ແບບຊີ້ ຕະປູຈ້ຳເຂົ້າໄປອີກ ລາວຊິຕໍ່ໃນສ່ວນນີ້ ໄປນີ້ ແລ້ວບາດນີ້ທາງໃນນີ້ຊິສະຫຼັບກັນ ໂຕນອກຕໍ່ຢູ່ໝ່ອງນີ້ ມາເບິ່ງໂຕນີ້ບາດ ໂຕລ້ານໃນນີ້ອີກເສັ້ນໂຕໜຶ່ງຊິມາຕໍ່ຢູ່ພີ້ ເພາະວ່າຊິໄດ້ໃຫ້ມັນຂັດກັນ ນີ້ ປະມານນີ້ພີ່ນ້ອງ ນີ້ຊິເປັນໝ່ອງຕໍ່ອີກເສັ້ນທາງໃນ ນີ້ລະ ແຕ່ລະອັນ ໄດ້ບໍ່? ຕ້ອງຫຍັງເຮັດ? ນີ້ມັນມີຕົວນີ້ຢູ່ແລ້ວ. ມັນບໍ່ມີແລ້ວ ໂອ້ຍ ອັນຕະລາຍ ອັນຕະລາຍທີດຽວ. ຈັກແມ່ນເພິ່ນຊໍກັນຫຍັງເດ້ ດຸງກັບນ້ອງເຂີຍບາດນີ້ເນາະ. ເອົາ ພີ່ນ້ອງ ມາເບິ່ງອີກຮອບໜຶ່ງ ແລ້ວຮຽບຮ້ອຍເນາະ ອ້າຍເນາະ. ແຕ່ສີ່ໂຕ. ຮະ? ຍັງສີ່ໂຕ. ຍັງສີ່ໂຕ. ຍັງບໍ່ທັນຄົບແມ່ນບໍ່? ແມ່ນ. ອໍ ມີແຕ່ວ່າເອົາໂຕນີ້ຂຶ້ນບາດນີ້ເນາະ. ບໍ່ໄດ້ຄ້ຳເພື່ອນເພິ່ນເດ້. ໂອ້ ໄວ້ກ່ອນ ໂຕນີ້ໄວ້ກ່ອນ ບໍ່ເປັນຫຍັງນີ້ນະ. ຈັກໜ້ອຍຊິວ່າອັນນັ້ນນະ ບໍ່ແຮງແລ້ວ ລົມພັດມາໄປບໍ່ແຮງນີ້ແຫຼະ. ແມ່ນ ຍັງສີ່ໂຕໂຕນີ້ແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ແລ້ວກໍພວກອັນໂຕນີ້ນຳແດ່ເນາະ. ເຮົາກໍຕິດ ແລ້ວກໍຍັງຢູ່ດອກ ຢູ່ນີ້ກໍຍັງຢູ່. ໄຄຢູ່ ຍັງເຫຼືອຢູ່. ແມ່ນ. ເອົາ ສະບາຍດີອີກຄັ້ງແດ່ເດີ ສະບາຍດີ. ເອົາ ພໍດີເຮົາຊື້ສະປອນເຊີມາໃຫ້ມື້ນີ້. ເຈົ້າ ໂຕນີ້ແຫຼະສຳຄັນພີ່ນ້ອງເອີຍ ທົດແທນເຫື່ອ. ເຈົ້າ ເຫື່ອຫຼາຍເນາະ ອອກຫຼາຍໂພດ ເອົາໂຕນີ້ເພີ່ມ ໂຕນີ້. ໂດຍ ເອົາ ເຮັດໄດ້ ເຮັດໃຫ້ນ້ອງເຂີຍນະ. ເຮັດໄດ້ ເຮັດໃຫ້ນ້ອງເຂີຍຢູ່ເທິງພຸ້ນ ໃຫ້ບັກຫຳນຳນະ. ໄດ້ຄືເກົ່າ. ແນ່ບັກຫຳເພິ່ນກໍ ໂອ້ຍ ພີ່ນ້ອງເອີຍ ຮຶບ ເອີຍ ເອົາວ່າຊັ້ນ ຈັບດີໆເດີຫຳ. ພໍໄດ້ຈັບ. ໂອ້ ເນາະ ເກັ່ງດີບັກຫຼ້າເພິ່ນ ຊຸບເປີໄວເຊີຕິ. ຮຶບ ຂອບຄຸນ ຂອບຄຸນ ຂອບຄຸນຫຼາຍ ໆ. ໂດຍ ເອົາ ເພີ່ມກ່ອນ ເພີ່ມກ່ອນ. ໄປເຮັດຢູ່ກະແສນ ໝໍນັ້ນກໍສ່ຳນີ້ແຫຼະ. ບໍ່ ເຈົ້າຂອງເຮືອນ ເຮັດຢູ່ກະແສນຕອນນັ້ນ. ໂອ້ ບໍ່ໄດ້ເວົ້າປີນ ເກັ່ງ ເກັ່ງ. ຫາກຊ່ຳນີ້ນີ້ ເຮົາວ່າກໍດີຄືກັນໄດ໋. ໄປຮຽນນຳ ຮຽນຮູ້ໄປໃນໂຕ. ຕອນເຮັດຢູ່ອັນນັ້ນ ຂ້ອຍກໍຍັງຢ້ານເນາະ ເຮັດຢູ່ບ້ານສະພານາ ຄືໂຄງຫຼັງຄາເຫຼັກຫັ້ນ. ໂດຍ ນັບແຕ່ຢື ອັນນັ້ນ ເອົາໄປຊິເພັກຢາຍໃຫ້ແຕ່ລະຊ່າງເນາະ ໄປໃສ່ປັບປັບປັບ ສ່ຳລິງໝໍນະ. ຂ້ອຍຍັງໃສ່ສະຕິຢູ່ ໄປທາງໃດກໍເກາະຫັ້ນ ໄປທາງໃດກໍເກາະຫັ້ນ. ໂອ້ຍ ຂຶ້ນມຸງຫຼັງຄາເດີ ແຂ້ງສັ່ນເລີຍ ຈັກໆໆ ຢອກເລີຍຢູ່ລຸ່ມນີ້. ໂອ້ຍ ກູວ່າຕາຍໂລດ ໄປເທື່ອບໍ່ໄດ້ປະເລີຍສະຕິ ໄປເທື່ອເກາະແລ້ວ ຄົນຢ້ານຕົກ ມັນແນມເບິ່ງຢູ່ລຸ່ມນີ້ ສູງຈິວິວຢູ່ຕິ. ໂອ້ໂທ້ ຫາກມີ ບໍ່ເຄີຍຂຶ້ນຢູ່ນະ ສູງ ແຕ່ຍັງບໍ່ສູງສະເປະວ່າຊັ້ນ. ສະປອນເຊີເດີ. ໂດຍ ອ້າຍ ໂດຍ ບໍ່ເປັນຫຍັງເນາະ ນີ້ລະ ຊື້ມາຕ້ອນມາຝາກນີ້ລະ. ເຈົ້າ ເຈົ້າ. ມື້ອື່ນໄດ້ບໍ່ມື້ອື່ນ? ຮະ? ກະ ສັງກະສີ ສັງກະສີ. ໂອ້ ສັງກະສີບໍ່? ແມ່ນໆ. ກະຈັ່ງວ່ານີ້ແຫຼະ ດຽວຟັງເບິ່ງນຳກັນຊ່ວງຄ່ຳໆນີ້ແຫຼະ. ຄຳໄດ້ກະຊິແຈ້ງດອກ. ຢາກເຮັດມັນເລັວໆໂລດນະນີ້. ໂອ້ຍ ມັກແນວນີ້ແຫຼະເຮົານະ ໄວ ງາມ ລະອຽດ ໂອເຄລະ ໄດ້ການຢູ່. ຈັບ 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 ຈັບໃຫ້ເດີ ຈັບຫຼຸດ. ເອົາເບິ່ງເດີ ຈັບຢ່າພັບເມັດເດີວ່າຊັ້ນເດີ. ຈະໄດ້ ອ້າຍຕົກເປັນຫຍັງ ແຕ່ນ້ອງບໍ່ຕົກ. ແມ່ນແຫຼະ ແນວມັນແຫຼະເນາະ ຕັ້ງອະນາຄົດ. ໂຢ ຂ້ອຍບໍ່ເຖົ້າເດ້. ບໍ່ ຊິເຖົ້າຊິໜຸ່ມກໍໃຜກໍຊິຢາກໃຫ້ມັນຕົກເນາະ. ເຫັນວ່າກໍໄດ້ ເຮັດຄືວ່າບຸນວານນີ້ຊິເຮັດນຳບໍ່ໄດ້ແລ້ວຫວາ. ຍອມບໍ່ໂຕນະ? ໄປເລີຍ. ລາວເຮັດແນວໃດນະ? ເຮັດແນວໃດ? ພະລາດ ພະລາດ ຢັນຂຶ້ນພະລາດລົງ ຢັນຂຶ້ນພະລາດລົງ. ມື່ນໄມ້ນັ້ນເນາະ ຝົນມັນຕົກນີ້ເດ້ມື້ວານນີ້ເນາະ. ແມ່ນໆໆ. ຝົນມັນຕົກແດ່ມື້ວານນີ້ ກໍເລີຍ ລາວກໍບໍ່ໄດ້ຂຶ້ນແບບເຈົ້າດອກ ຂຶ້ນແບບເຈົ້າແຮງສຽວຫຼາຍ. ແມ່ນບໍ່? ເອີ ຂຶ້ນຫຼັງຄາມັນຈະແຮງສຽວຫຼາຍ. ຮະ? ເພິ່ນວ່າເຫຼັກວ່າ ລາວຫັ້ນນະ ເຫຼັກບໍ່ເປັນຫຍັງດອກວ່າ. ເພິ່ນວ່າອັນໃດ? ເພິ່ນວ່າເຫຼັກວ່າ. ອັນນີ້ເພິ່ນເອີ້ນຄອນບໍ່ອ້າຍ? ຈາກອັນນັ້ນອອກມານີ້. ແມ່ນ. ຍື່ນອອກມາປະມານຈັກເຊັນນະ? 70. 70 ເຊັນເນາະ. ເອີ ອໍ ພໍດີງາມເນາະ ທົ່ວໄປ. ຖືວ່າປົກກະຕິໄດ້ 70 ເນາະ. ແມ່ນ ພີ້ແຫຼະ ຊິຕົກພີ້ແຫຼະ ຢູ່ພີ້ແຫຼະ 70 ເຊັນ. ໄປໄດ້ ພໍລະ ພົດໆ ໄປເດີ ບໍ່ແມ່ນບາດດອກ ກີບ. ໂອ້ ໂອ້ຍເນາະ 40,000 ກີບ. ເອີ ຕະລັບແມັດນັ້ນບໍ່? ເອີ ໂອ້ ທຳມະດານະ ແນວມັນແຫຼະເນາະ ຕ້ອງຊື້ໄວ້ແຫຼະນະ. ຄັນບໍ່ມີແມັດຕິດໂຕ ເພິ່ນກໍບໍ່ເອີ້ນວ່າຊ່າງແຫຼະ. ບໍ່ໄດ້ຮອດໃສ່ 70. ຮະ? ແຕະໝົດລະ ໂລລີເດ້. ເອີ ສົມລາຄາແຫຼະເນາະ. ມີຢູ່ບໍ່ ແບບວ່າແພງກວ່ານີ້ກໍມີຄືກັນບໍ່? ມີຄືກັນ. ແຕ່ກ່ອນ 1,000 ບາດກໍຍັງມີ. ເອີ ອີງຕາມຍີ່ຫໍ້ ອີງຕາມລາຄາເນາະ. ແມ່ນ. ທີ່ດີແດ່ກໍແມ່ນແພງແດ່. ໃຫຍ່ເພິ່ນກໍເອົາໂຕລາຄາພັນພຸ້ນແຫຼະ. ບໍ່? ເອີ ມາດຕະຖານກວ່າໜ້ອຍເນາະ. ແມ່ນແຫຼະ. ແມ່ນຢູ່ ແມ່ນຢູ່. ແຕ່ເພິ່ນບໍ່ໄດ້ດຶງໄປຊີ້ດອກ. ຖ້າເປັນພັນເພິ່ນບໍ່ໄດ້ດຶງດອກ ໄປຫາແທກໜ້ອຍໆ ຊື່ໆ. ທາງວິຊາການເພິ່ນບໍ່ເອົາດອກ ແມ່ນລາຄາຖືກ. ເອີ ແມ່ນຢູ່. ເອົາ ອັນນີ້ມີແຕ່ວ່າວັດຊ່ວງ ວັດຂະໜາດເພິ່ນບໍ່? ແມ່ນ. ວັດແລ້ວແຫຼະ ແມ່ນຊິຍື່ນຕົວນີ້ຂຶ້ນນີ້ເນາະ. ແມ່ນ. ມີແຕ່ວ່າເຮົາຕອກຕະປູແມ່ນແລ້ວ ເຮົາຊິເນັ່ງພຽກແຕ່ເດ້. ອໍ ແຕ່ຂະໜາດ. ໂດຍ ໂດຍ. ແຕ່ລະຂະໜາດແລ້ວກໍເຮົາກໍ ຕົວໃດມັນສູງ ຕົວໃດມັນຕ່ຳ ເຮົາກໍບັກເດ້. ໂດຍ. ເພາະວ່າໃຫ້ຫຼັງຄາມັນສະເໝີ. ໃຫ້ຫຼັງຄາພຽງເນາະ. ແມ່ນໆ. ເອົາ ກໍຊິໄດ້ເຫັນໄປນຳກັນລະພີ່ນ້ອງເນາະ. ກໍຖືວ່າເປັນມື້ທີສີ່ວ່າຊັ້ນຊະ ໃນການທຳງານຂອງທາງອ້າຍຊ່າງເຮົາ. ວັນທີສີ່ກໍໄດ້ວາງປົງວາງແປເພິ່ນໄດ້ລະ. ຖ້າວ່າເນາະ ມີຂ່າວດີມາເລື່ອງຫຼັງຄົງຫຼັງຄາ ກໍແມ່ນມື້ອື່ນແມ່ນອາດຈະໄດ້ມຸງວ່າຊັ້ນຊະເນາະ. ໂດຍ ໂດຍ. ຖ້າວ່າມີຂ່າວດີ ມີຜູ້ໃຫຍ່ເພິ່ນສົມທົບເຂົ້າມາຊື້ແຜ່ນອາລູຊິງພີ່ນ້ອງ. ອັນນີ້ເວົ້າຕາມຫຼັກເລີຍລະ ມັນກໍບໍ່ມີ ຄືວ່ານັ້ນແຫຼະ. ຫຼາຍທ່ານເພິ່ນກໍວ່າເອົາຄ່າຊ່າງໄປຊື້ກ່ອນເດີ ບໍ່ຕູນເດີວ່າຊັ້ນ. ມັນໂດດຈັ່ງໃດຢູ່ຫັ້ນນະພີ່ນ້ອງ ເບິ່ງກ່ອນ. ຖ້າວ່າມັນຂະມັງຄັ້ງໜີບມານີ້ກໍໂຍະ ມັນກໍຊິໄດ້ລົມກັນນັ້ນແຫຼະກັບທີມງານ ເພາະວ່າຄືເວົ້າຫັ້ນແຫຼະພີ່ນ້ອງ ມັນກໍງົບເນາະ ກໍມີຈຳກັດວ່າຊັ້ນຊະ. ພີ່ນ້ອງເພິ່ນກໍຍັງຢ້ຳຢູ່ ກໍວ່າຫຼັງຄາຕົງບັນໄດທາງຂຶ້ນ ຢ່າລືມເດັດຂາດເດີ ບໍ່ຕູນເດີວ່າຊັ້ນ. ເພາະວ່າໂຕນີ້ກໍສຳຄັນຢູ່ພີ່ນ້ອງ ເພາະວ່າມັນຖືກແດດຖືກຝົນແດ່ ພັດຢູ່ພັດບໍ່ລົນ ຄືວ່ານັ້ນແຫຼະ ໂຕຫຼັງຄາໂຕນີ້. ດຽວເບິ່ງນຳກັນ ເຮັດບາດນີ້ ຈະວ່າຊິຕົກອີກບໍ່ຈັກດອກ ຝົນນີ້ກໍເນາະ. ໂອ້ ຫຶ່ງຫັ່ງ ຫຶ່ງຫັ່ງຢູ່. ຊິໄດ້ສານ້ຳຝົນນີ້ແຫຼະເນາະ. ແມ່ນ. ຊິໄດ້ຜ່ານສານ້ຳຝົນຊົນລະປະທານນີ້ມັນຍາກເລີຍ ແດດນະເຮົາກໍ ຍັງພໍສູ້ເນາະ ພໍສູ້ໄດ້ເນາະ. ເພາະວ່າເຮົາ ຝົນນີ້ເຮົາຊິໃຊ້ໄຟເດ້ ເຮົາກໍບໍ່ກ້າໃຊ້ໄປເດ້. ແມ່ນອ້າຍ. ເອີ ວາງແຜນວ່າ ໂອ້ ທຳອິດວ່າຊິແອ້ມຂຶ້ນວ່າຊັ້ນ. ໂດຍ. ສີ່ເດືອນຫ້າເດີວ່າຊັ້ນ. ເອີ ຍາມຝົນນີ້ເຮົາຕ້ອງກັນມັນກ່ອນ. ຍາກກໍຢ່າ ເຮົາຕີແບບກໍຢ່າ ເພາະວ່າມັນຝົນຕົກກໍເຮົາເຮັດໄດ້ເດ້. ໂດຍ. ກໍເລີຍວາງແຜນເຮັດແບບນີ້ກ່ອນ. ຄັນຊ່ວງໜ້າແລ້ງນີ້ຍັງວ່າກັນອີກແບບໜຶ່ງເນາະ. ແມ່ນໆໆ. ແຕ່ວ່ານີ້ໜ້າຝົນເດ້ພີ່ນ້ອງ ມຸງຫຼັງຄາແຫຼະກ່ອນ ມັນຈັ່ງດີ ເປັນໄປໄດ້ກໍໄດ້. ມັນບໍ່ໄດ້ ມື້ອື່ນກໍບໍ່ຄືກໍໄດ້ຢູ່ດອກ. ແມ່ນບໍ່? ໃສ່ຢາກໃຫ້ມາມື້ອື່ນນະ ມື້ຮືພໍດີເປັນມື້ມົງ. ເອີ ເອີ ເວົ້າງ່າຍແທ້ວ່າ. ເອີ ໂອ້ຍ ຄຳງົບຢູ່ໃນເຮົາຫຼາຍນະ ບໍ່ຍາກດອກອ້າຍ. ເຮົາຊິສັ່ງມາໃຫ້ ສັ່ງມາໃຫ້ ເຈົ້າເຮັດໂລດບາດນີ້. ຄືເວົ້າຫັ້ນແຫຼະ ມັນກະເນາະ ອາໄສທາງຜູ້ໃຫຍ່ເພິ່ນ ອາໄສທາງຜູ້ໃຫຍ່ເພິ່ນນັ້ນແຫຼະ ຜູ້ເພິ່ນໃຈບຸນໃຈກຸສົນນັ້ນແຫຼະ ເຮົາກໍເບິ່ງໄປນຳກັນ ໄປຕາມເນື້ອຜ້າຕາມຕົວຈິງອີກເທື່ອໜຶ່ງຫັ້ນນາ. ຕາມພຸ້ນໄມ້ຢາກົດ. ຮະ? ໄມ້ບໍ່? ອໍ ອັນນີ້ງາມ ອັນນີ້ ເຮັດໄດ້ຊະ ມັນນິກໆໜ້ອຍໆກໍຢ່າມັນແຫຼະ ຕາມໄມ້ຫັ້ນແຫຼະ ເຮົາກໍໄດ້ ເອົາຕາມງົບເຮົາເນາະ ປະຕູນເນາະ ຕາມໄມ້ ບໍ່ວ່າຕາມງົບເດີ ຕາມໄມ້ຫັ້ນແຫຼະເນາະ. ແມ່ນ ໄມ້ມັນບໍ່ຕົງ ເຮົາກໍກົບເຫຼົາເດ້ ນັ້ນມັນກໍໄດ້ຊ່ຳນີ້ກໍໂອເຄແລ້ວ ມັນກໍບໍ່ໄດ້ວ່າຊິງໍຫຼາຍເດ້. ງາມແລ້ວນະ. ໜຶ່ງດຽວໃນໝູ່ບ້ານນະ ນີ້ນ້ອຍເນາະ. ແມ່ນໆໆ ແລ້ວກໍທີ່ເປັນຊົງແບບຊີ້ ທີ່ທາງອ້າຍນີ້ກໍແມ່ນຫຼັງດຽວທີ່ໄດ້ເຮັດປະຈັກນີ້ ຊົງໄມ້ນີ້ບໍ່? ຊົງໂມເດີນນີ້. ແມ່ນ ຫຼັງດຽວນີ້ແຫຼະຊິໄດ້ເຮັດຫຼັງໄມ້ເນາະ. ແມ່ນ ແຕ່ກ່ອນກໍຫຼັງປູນ. ເຮັດປູນ. ໂດຍ ກໍເຮັດຢູ່ໂມເດີນ. ຊົງໂມເດີນ ແຕ່ວ່າເປັນເສົາປູນ. ແມ່ນ. ເຮືອນເວລານີ້ເນາະ. ແມ່ນ. ແຕ່ອັນນີ້ເປັນເຮືອນໄມ້ ເຮືອນໄມ້ນີ້ເນາະ ເບິດເລີຍ. ໄມ້ເບິດເລີຍ ເປັນຫຼັງແລກລາວວ່າ ແລ້ວກໍຢູ່ໃນໝູ່ບ້ານນີ້ມີຫຼັງດຽວນີ້. ແມ່ນ. ຖືວ່າ ອະລັງການ ອະລັງການເລີຍແມ່ນບໍ່? ອະລັງການເລີຍ. ຄິດວ່າຊັ້ນແຫຼະ ເຮົາກໍໄດ້ ກໍສັງເກດຢູ່ໃນບ້ານນີ້ກໍແນມມາຫຼາຍຫຼັງແລ້ວຫັ້ນນະ. ກໍບໍ່ເຫັນ ກໍຊິວ່ານັ້ນນະ ບໍ່ເຫັນເລີຍ. ແມ່ນແນມບໍ່ເຫັນ ມີໄຟອັນນັ້ນບໍ່? ຮະ? ແນມບໍ່ເຫັນບໍ່? ແນມ ອ້າວ ມັນບໍ່ມີເນາະ ຊິເຫັນບໍ່ຊະ? ກໍມັນມີກໍເຫັນແຫຼະ ແມ່ນບໍ່ລະ? ໄປທາງໃດເນາະ? ເນາະ ຈັກຊິໄດ້ເບິ່ງກວ່າແຕ່ລະຫຼັງຢູ່ໃສຊະ. ມີແຕ່ຫຼັງບູຮານໝົດເລີ ຍ. ແມ່ນ ມີແຕ່ແບບອັນເພິ່ນເຮັດກໍສະໄໝແບບຊົງເກົ່າແດ່ຫັ້ນນະເນາະ. ແມ່ນ. ເພິ່ນເອີ້ນວ່າຫຍັງອັນນີ້ ຊົງກຸບບໍ່ນີ້? ນີ້ໆໆ ຕົວຢ່າງແບບຊີ້ ລົງມາເຈີ້ຍມາຊີ້ ເຈີ້ຍມາຊີ້ ແຕ່ລະຫຼັງກໍໄດ້. ແມ່ນ ຫຼັງບູຮານເລີຍ. ແມ່ນ ສະໄໝແຕ່ກ່ອນພຸ້ນຫຼອກ. ຫຼັງກຸບ ມາແຕ່ຈີນ ມາແຕ່ຫວຽດ. ຈີນບໍ່ກຸບນະ? ຊົງ ແມ່ນ. ແບບຊີ້ເພິ່ນເອີ້ນຊົງເລົ້າເນາະ. ແມ່ນ. ແບບຊີ້ ຫຼັງກຸບມັນຈະເປັນກຸບເລີຍ ແບບອັນໂຕນັ້ນນະເນາະ. ມັນຈະວຽນເລີຍ. ອໍ ສ່ວນຫຼາຍຈີນມັກເຮັດຫຼັງກຸບ. ບໍ່? ແມ່ນ ໄປເຮັດແຕ່ລະບ່ອນນີ້ມີແຕ່ຈີນ. ແຕ່ວ່າລາວເຮົາກໍສອນຢູ່ ແຕ່ວ່າບໍ່ສູ້ຫຼາຍປານໃດດອກ ເນາະ. ຫຼັງກຸບ ແມ່ນ. ສ່ວນຫຼາຍເພິ່ນທາງຈີນວ່າຊັ້ນ. ຈີນນີ້ບໍ່ມີເລີຍວ່າບໍ່ຫຼັງກຸບ ຫຼັງໃດ ແທບທຸກຫຼັງແມ່ນບໍ່? ແມ່ນໆ. ແຕ່ວຽງກໍໄປເຮັດຫຼັງຈີນເນາະ ເຮັດ ຢູ່ວຽງກໍຂຶ້ນບໍ່ອ້າຍກະ? ບໍ່ ໄປເຮັດວຽກນຳເຂົາເດ້. ອໍ ໄປເຮັດ ເພິ່ນໃຫ້ເໝົາເອົາ. ຮັບເໝົາ. ແມ່ນ. ແຖວວິຫຼົງວິລານີ້ອ້າຍກໍໄປເບິດເນາະ. ໄປ. ເອົາ ແຖວເຊໂປງເຊໂປນນີ້ໄປເບິດເລີຍນີ້. ໄປຢູ່. ຄັກແນ່ເດ ທີມງານນະຈັກຄົນອັນນັ້ນ ອັນ ແຕ່ກ່ອນສີ່ຫ້າຄົນພຸ້ນແຫຼະ ແຕ່ກ່ອນເນາະ. ບໍ່? ກະອັນນີ້ ຕອນນີ້ກະດົນແລ້ວ ບໍ່ໄດ້ໄປເຮັດເຮືອນ 2 ປີແລ້ວ. ເພາະວ່າເຮົາກະ ມັນເຮັດໜັກ ເຮົາກໍຈະປ່ຽນອາຊີບວ່ານຳແລ້ວນະ. ຂີ່ລົດດຽວນີ້ຄົນຫັ້ນ ຢາກໄປປ່ຽນອາຊີບ ຢາກໄປເຮັດໂຕໃໝ່ວ່າຊັ້ນ. ຕິດຂີ່ລົດດຽວນີ້. ນະຕອນນີ້ຫັນມາເຮັດຫຍັງດຽວນີ້ນະ? ຂີ່ລົດ. ຂີ່ລົດ. ໄປເຮັດກັບນ້ອງເຂີຍສີລົດຢູ່ວຽງນະ ຕອນ ໄປເຮັດສີລົດບໍ່? ແມ່ນ. ພົ່ນສີລົດນີ້? ແມ່ນ. ອໍ ພວກລົດຍົນລົດຫຍັງນີ້ບໍ່? ລົດວີໂກ້ ວີໂກ້ ລົດເກັງນີ້ແຫຼະເນາະ. ໂອ້ ບໍ່ທຳມະດາເດ້ອາຈານນີ້ ເປັນຊ່າງສ້ອມຊ່າງຫຍັງນີ້ມັນຄົບເລີຍ. ຍັງບໍ່ເກັງ ສ້ອມລົດໃຫຍ່ຍັງບໍ່ເປັນ ແຕ່ກໍພໍ ເປັນພໍສ່ຳໃດສ່ຳໜຶ່ງ ອັນພໍໄດ້ຢູ່ ໄທໆໄປ. ແມ່ນ. ແຕ່ວ່າຍັງບໍ່ເກັ່ງແບບເພິ່ນ. ອໍ ອັນທີ່ວ່າທາງອ້າຍເປັນຊ່າງເຮັດເຮືອນເຮັດຊານນີ້ ດົນແລ້ວ. ດົນແລ້ວ. ໂດຍ ໂອ້ ຖືວ່າດົນແລ້ວ ແລ້ວກໍເລີຍຮູ້ສຶກວ່າມັນ ມັນໜັກ ມັນໜັກ ມັນເມື່ອຍ ແລ້ວກໍເລີຍຢາກປ່ຽນອາຊີບ. ແມ່ນ. ເຮັດໃໝ່. ແມ່ນ. ເອົາໄປພົ່ນສີລົດນີ້ ເຮັດອັນນີ້ນີ້ໄດ້ຈັກປີແລ້ວ? ໂອ້ ກໍບໍ່ດົນປານໃດດອກ ປະມານ 2-3 ເດືອນນີ້ແຫຼະ ໄປ ຄືວ່າໄປຮຽນມານຳແລ້ວຊັ້ນນະ. ອໍ ໄປຮຽນນຳ ໄປຮຽນ. ແມ່ນ ແຕ່ວ່າໄດ້ຢູ່ດອກສ່ວນໃດສ່ວນໜຶ່ງ. ໂດຍ ຄືວ່າໄປຮຽນກໍ ໄປຫາປະສົບການເນາະ. ແມ່ນໆໆ ດີລະພີ່ນ້ອງ ໄປເຮັດນຳໃຜເກາະ ຢູ່ວຽງ? ນ້ອງເຂີຍເດ້ ນ້ອງເຂີຍຢູ່ວຽງ. ອໍ ນ້ອງເຂີຍ. ແມ່ນ. ເພິ່ນໄປໄດ້ເມຍຢູ່ວຽງບໍ່ ຫຼືວ່າເພິ່ນໄປເຮັດວຽກ? ບໍ່ ເພິ່ນເອົານ້ອງ ຄືວ່ານ້ອງເມຍ. ອໍ ເພິ່ນເອົານ້ອງເມຍ ເອົານ້າສາວ ຄືວ່າ ກໍເລີຍຂຶ້ນໄປເຮັດນຳເພິ່ນບາດນີ້. ແມ່ນ ເພິ່ນວ່າວຽກຫຼາຍ ມາໂລດວ່າຊັ້ນລູກເອີຍ. ຕ່າງໄປຫາປະສົບການນຳ. ກໍດີແລ້ວເນາະ ເຮັດຫຼາຍໆອາຊີບໄວ້ ມັນກໍດີຢູ່ ແຕ່ກໍບໍ່ໄດ້ລືມເນາະ. ແມ່ນ ຕົນໃນຕົວນີ້ເນາະ ເພາະວ່າຖ້າວ່າ ເຮົາອາຊີບເປັນຫຼັກເລີຍເດ້ ເຮົາເຮັດໄດ້ເບິດເລີຍ. ແມ່ນ ບໍ່ວ່າແຕ່ເຮືອນປູນເຮືອນໄມ້ລາວວ່າ ທາງອ້າຍລາວວ່າ ໄດ້ເບິດເລີຍ. ພຽກ ໜຶ່ງພຽກເລີຍ ໜຶ່ງພຽກໄປເລີຍ. ຈັບເຈືອໄດ້ຫຳ. ໂອ້ ເຖົ້າຄຳນີ້ຂະຫຍັນອີ່ຫຼີເນາະ. ເດລະ ເອົາແປວເຊືອກເດ້ ເຊືອກພຽກນະ ໃນກະປ໋ອງຫັ້ນຕະກາງຫັ້ນ ຍ່າງໄປເລີຍ ໄປຍ້ອມໄປມ່ອນນັ້ນແຫຼະ. ຊ່າງນ້ອຍ ຊ່າງນ້ອຍ ຊິໄດ້ເປັນຊ່າງນ້ອຍດີແລ້ວນີ້. ລາວໄປເລື້ອຍໆ ລາວເປັນນະ. ເອົາເນາະ. ແມ່ນ ດີເດ້ ຄຳໄປ ຕອນໄປເຮັດເຮືອນ ໄປເຮັດໂຮງຮຽນຢູ່ສະໜູນກໍມີໝໍໜຶ່ງນະ ກະມືກົດຖືກລະເບີດນີ້. ນັ້ນໄປເລີມໆ ເລີມໆ ວ່າຊັ້ນ ອ້າຍຂໍເຮັດນຳດີກວ່າວ່າຊັ້ນ. ກໍເລີຍເຮັດແລ້ວໂຮງຮຽນປຶບ ຮັບນັ້ນຂອງໂຄງການເດ້ ສຸຂ້ອຍເຮັດຂອງໂຄງການເດ້. ໂດຍ ແຕ່ວ່າຫ້ອງນອກຫ້ອງນ້ຳ ຂ້ອຍກໍເລີຍພາລາວໄປ ເປັນໄປສອງປອພໍສົມບູນເລີຍ ລາວກໍເປັນ ເກັ່ງໃນດ້ານນັ້ນເລີຍບັດນີ້. ພໍໄດ້ແບບເຮັດຂອງເອງໄດ້ແລ້ວ ກໍບໍ່ໄດ້ໃຫຍ່ສ່ຳນີ້ແຫຼະ ລື່ນໆ ນີ້ໜ້ອຍໜຶ່ງ. ກໍຖືວ່າເປັນວິຊາຕິດໂຕເລີຍ. ແມ່ນ ເນາະ. ແມ່ນ ໆ ດີຢູ່ຄຳນັ້ນນະ. ແລ້ວກໍຂໍໄປ ແລ້ວກໍເລີຍວ່າ ເອົາແປງໃຫ້ລາວວ່າ ເວົ້າກັບອ້າຍກິຄົນສະຫວັນເນາະ. ໂດຍ ກໍມາເຮັດນຳ ເອົາວ່າຊັ້ນ ໃຫ້ລາວຄົນເຄິ່ງໂລດວ່າຊັ້ນ. ເອົາປັນນຳກັນເລີຍ ແບ່ງເຄິ່ງເລີຍບາດນີ້. ແມ່ນ ອີ່ຕົນລາວວ່າຊັ້ນ ແຕ່ລາວໄປສະໝັກເປັນກຳມະກອນ ແຕ່ເຮົາໃຫ້ເປັນຊ່າງເລີຍ. ອີ່ຕົນຄືວ່າແຫຼະ ເຮັດທຸກຢ່າງເນາະ. ເດັກນ້ອຍ ແມ່ນໆໆ ເດັກນ້ອຍ ເຮົາກໍກິນແຮງງານໝູ່ກໍບໍ່ຄັກວ່າຊັ້ນ ເນາະ. ເອົາປຽບໝູ່ຫຼາຍກໍບໍ່ດີເນາະອ້າຍເນາະ. ແມ່ນ ສ່ຳກັນ ບໍ່ວ່າເມື່ອຍກໍເມື່ອຍນຳກັນຫັ້ນນະ. ແມ່ນ ຄືເວົ້າຫັ້ນແຫຼະ ຄືວ່າປະສົມປູນລາວກໍບໍ່ໄດ້ປະສົມປານໃດດອກ ເດັກນ້ອຍເຮົາອີ່ຕົນ ມີແຕ່ເຮົາແຫຼະປະສົມມ້ຽນໃຫ້ ໃຫ້ລາວຕັກ ເທື່ອຊ່ອຍຕັກ ຊ່ອຍຫຍັງນິດໜ້ອຍເນາະ. ແມ່ນ ດີແລ້ວ ດີແລ້ວ ໂດຍ ກໍໄດ້ເຮັດຂອງເອງ ຄືວ່າໄດ້ແລ້ວລະວ່າ ຖືວ່າໄປລະດັບໜຶ່ງເນາະ. ແມ່ນ ໆ ຄັກຢູ່ ຄັກຢູ່ ຄຳວ່ານັ້ນນະ. ເອົາ ຕັ້ງໃຈເດີຫຳເດີ ຕັ້ງໃຈເບິ່ງເອົາເດີ ຮູບແບບຕົວຢ່າງເພິ່ນເດີ ແບບເຮັດແບບໃດ ເບິ່ງນຳເພິ່ນນັ້ນແຫຼະ. ເພິ່ນວ່າເຮັດແຕ່ໜ້າກໍຈື່ເອົາ. ແມ່ນ ໄອ້ຍື່ນອອກມາຕົວນີ້ 70 ເຊັນບໍ່ ຄືກັນເນາະ ແມ່ນບໍ່? ຕົວທາງໜ້ານີ້ໄດ໋. ກຳລັງເຄິງພຽກວ່າຊັ້ນຊະ. ບໍ່ຍາວບໍ່ສັ້ນ ພໍດີງາມເນາະ. ໄດ້ແບບອັນທາງຫຼົບທາງບໍ່? ຫຼົບ ແມ່ນ ໃຊ່ແລ້ວອ້າຍ ຫຼົບຂ້າງໃຊ່ແລ້ວ. ຫຼົບຂ້າງ ບໍ່ໃສ່ຫຼົບຂ້າງມັນກໍບໍ່ງາມເລີຍ ແນວມັນແຫຼະ. ຕ້ອງໄດ້ໃສ່ຫຼົບຂ້າງຫຼົບຫຍັງນັ້ນແຫຼະ. ຕົວນີ້ກໍ 70 ເຊັນຄືກັນເນາະ. ແມ່ນແຫຼະ ອອກມາຕັ້ງພີ້ 70 ເຊັນ ບິດພໍດີນີ້ກັບສາຍໄຟເນາະ. ບິດບໍ່? ບິດບໍ່? ເຈົ້າວ່າບິດບໍ່? ໄດ້ວັດເບິ່ງຢູ່ບໍ່? ບິດ ບິດ ບິດຢູ່. ນີ້ໆ ພີ່ນ້ອງເອີຍ ນີ້ ບ່າວຕູນຊູມໃຫ້ເບິ່ງ ນີ້ແຫຼະ ບິດ ບິດຫຼາຍຢູ່ ຫຼາຍຢູ່ເນາະ. ແມ່ນໆ ເພາະວ່າເພິ່ນວ່າຢ້ານມັນຕົງສາຍໄຟວ່າຊັ້ນ ພີ່ນ້ອງເພິ່ນ ທາງ FC ເພິ່ນຄອມເມັນເຂົ້າມາ ກະບິດຢູ່ພີ່ນ້ອງ ບໍ່ໄດ້ຕົງເນາະ. ໂອເຄຢູ່ຊັ້ນ ເພາະວ່າກ່ອນຕັ້ງນີ້ເຮົາກະໄດ້ບອກໄດ້ຢ້ຳຢູ່ເດ້ວ່າໃຫ້ເອົາ ໃຫ້ມັນພົ້ນອອກຈາກສາຍໄຟແດ່ເດີ ບໍ່ໃຫ້ຕົງກັບສາຍໄຟຫັ້ນນະ ກະຢ້ານເນາະ ເພາະວ່າເປັນຫັ້ນເປັນນີ້ມາແລ້ວມັນຍາກ ເອົາຫ່າງໄວ້ລະດີລະ. ຄຶ້ມມາແລ້ວອ້າຍເອີຍ ບາດນີ້ ຄຶ້ມໆ ຊື່ໆ ບໍ່ຕົກ ໄຄຢູ່ເນາະ. ແມ່ນແຫຼະ ເພາະວ່າມັນ ບໍ່ໄດ້ເຮັດນີ້ກະເລີຍໄປ ເລີຍໄປ ເລີຍໄປ ບໍ່ວ່າດອກ ເປັນເຮັດເຮືອນຫຼັງນີ້ເປັນເດືອນປາຍພຸ້ນ. ຕາຍຕົວະ ໂຍເນາະ ບໍ່ຕິແຫຼະ ບໍ່ວ່າແຕ່ອ້າຍນະ ເຮົາກໍຄືກັນແຫຼະ ໜ້າຝົນຈ້ຳ ທ່ຽວມາກໍໄກຈ້ຳ ບາດໂທ້ ເພື່ອຮອດບ້ານນີ້ກໍເມືອແຕ່ລະມື້ນັ້ນນະ. 120 ຫຼັກ ຮະ? 120 ຫຼັກ ແມ່ນ ຂ້າງໃນນີ້ແຫຼະ ເຖິງຂີ່ລົດຈັກວະ ຈົນເມື່ອຍໄປ ແລ້ວ ວ້າ ຈົນມຶນເບິດກົ້ນນີ້. ເຫຼືອອະໄລ? ຮະ? ເຫຼືອອະໄລໄຂ່ຍ່ອຍ ຄົບ. ບໍ່ໄດ້ອັນນັ້ນເດ້ ບໍ່ໄດ້ສູງຕ່ຳເດ້ ບໍ່ໄດ້ບັກເດ້. ຄັນເວົ້າໄດ້ໜຶ່ງຢ່າງ ປົດໆໆໆ. ມີແຕ່ຂຶ້ນຕັດຢູ່ເທິງພຸ້ນແຫຼະ. ໂດຍ ເອົາ ດຽວເບິ່ງນຳກັນພີ່ນ້ອງເນາະ. ເອົາ ຍື່ນໄມ້ເສັ້ນຕຽມໄວ້ລະ. ທາງນ້ອງພອນເພິ່ນອອກໄປໄຮ່ວ່າຊັ້ນ ໄປເອົາໝາກແຕງວ່າຊັ້ນເນາະ. ທາງບໍ່ຕຸນກໍເລີຍບໍ່ໄດ້ອອກ ພໍດີ ໄປກັບບ່າວຍາວບໍ່? ແມ່ນ ໝາກແຕງວ່າຊັ້ນ ພໍໄດ້ມາຕຳກິນຍາມແລງ ດຽວມາຝາກມາຕ້ອນນີ້ລະພີ່ນ້ອງ. ທາງນ້ອງເພິ່ນກໍໄດ້ ບໍ່ມີຫຍັງຝາກຫຍັງຕ້ອນ ກໍມີແຕ່ໝາກແຕງວ່າຊັ້ນ. ໂອ້ ລຳນ້ຳມາເມື່ອຍໆນີ້ກໍຕຳໝາກແຕງກໍແຊບຢູ່ເດ້ນ້ອຍເນາະ. ແມ່ນ ໂອ້ຍ ຄັກຢູ່ເດ້ເຮົາວ່າ. ໄມ້ຕໍຄືໃຄແດ່ ໄມ້ຕໍຄືວ່າເຮົາບໍ່ດັກປານໃດ ບໍ່ ດຽວມັນບໍ່ຕໍ່ຫັ້ນຕິ ເຮືອນຫຼັງບໍ່ຢາກຕໍ່ບໍ່ ເອົາໂຕ ເອົາຂຶ້ນແຕ່ລະເສັ້ນຕິອ້າຍ. ແມ່ນແຫຼະ ມັນໜັກເດ້ ມັນຍາວເນາະ. ເຮັດຢູ່ນີ້ລະ ເພິ່ນໄດ້ສ່ຳເຮືອນຫຼັງນັ້ນລະເພິ່ນ ເຮືອນຫຼັງນີ້ລະ ໃຫຍ່ບໍ່? ໝົດ 11 ແມັດ ຫຼັງນະ. ແມ່ນ ອໍ ໂອ້ ພີ່ນ້ອງເອີຍ ເບິ່ງປະຕູຊູເບິ່ງ ຫຼັງໃຫຍ່ໆນັ້ນນາຍ. ແມ່ນ ໄມ້ບໍ່ໄດ້ຕໍ່ບໍ່? ບໍ່ໄດ້ຕໍ່ ປາ ຫຼັງນີ້ຕໍ່ ຫຼັງນີ້ ເອົາຂຶ້ນລຳບາກຄືວ່າແຫຼະເນາະ ຄັນວ່າແນວນັ້ນ. ເຈົ້າຂອງຈະໄດ້ຍາວເນາະ ໄມ້ບໍ່ແມ່ນໄມ້ເກົ່າຊ້ຳ ໄມ້ໃໝ່ໆເລີຍ. ຍັງມີນ້ຳຢູ່. ແມ່ນ ໄມ້ມັນແຫ້ງຕິ. ໄມ້ແຄນສະບັກໜັກໆ. ປາດໂທ້ ສຸດດີຊະ. ລຸງຢູ່ບ້ານນັ້ນ ລາວເຮັດ ຂໍເຮັດນຳ ແລ້ວເຮືອນຫຼັງນັ້ນລາວເປັນໄຂ້ແລ້ວບໍ່ຄຸ້ມລາວວ່າ ລາວຢູ່ລຸ່ມນັ້ນນະ ລາວຢູ່ລຸ່ມໄດ້ຢືນຂຶ້ນນະ. ຢູ່ເທິງເບິ່ງ ບໍ່ຄຸ້ມລາວວ່າເປັນໄຂ້ແລ້ວ. ຂໍເຮັດນຳ ບັດພໍແລ້ວເຮືອນຫຼັງນັ້ນໄຂ້ເລີຍ ໄຂ້ເລີຍ. ໂອ້ຍເນາະ ຄັກແນ່ດີຊະ. ແຕ່ກ່ອນເຮັດ ໂອ້ຍ ທີມງານຫຼາຍ. ເອົາ ແລ້ວກໍພີ່ນ້ອງເພິ່ນຄອມເມັນມາຖາມບ່າວຕູນຢູ່ວ່າ ຢາກເບິ່ງໃນການຕົວຕໍ່ ຕົວຕໍ່ຄືຕໍ່ຄາງວ່າຊັ້ນ. ຄືຈັ່ງຊີ້ພີ່ນ້ອງ ທາງອ້າຍລາວຊິຕໍ່ນີ້ ຖ້າວ່າໂຕເສັ້ນໂຕນ້ອງນີ້ ລາວຊິຕໍ່ແບບຊີ້ແຫຼະ ນີ້ໆໆ ເບິ່ງນຳກັນ ງາມ ແບບຊີ້ ຕະປູຈ້ຳເຂົ້າໄປອີກ ລາວຊິຕໍ່ໃນສ່ວນນີ້ ໄປນີ້ ແລ້ວບາດນີ້ທາງໃນນີ້ຊິສະຫຼັບກັນ ໂຕນອກຕໍ່ຢູ່ໝ່ອງນີ້ ມາເບິ່ງໂຕນີ້ບາດ ໂຕລ້ານໃນນີ້ອີກເສັ້ນໂຕໜຶ່ງຊິມາຕໍ່ຢູ່ພີ້ ເພາະວ່າຊິໄດ້ໃຫ້ມັນຂັດກັນ ນີ້ ປະມານນີ້ພີ່ນ້ອງ ນີ້ຊິເປັນໝ່ອງຕໍ່ ອີກເສັ້ນທາງໃນ ນີ້ລະ ແຕ່ລະອັນຊິໄປທຳນອງນີ້ ທາງເທິງກໍເຊັ່ນດຽວກັນ ໂຕນີ້ຄືກັນ ຕໍ່ຢູ່ນີ້ ຕົງພຸ້ນ ສຸດເລີຍເສັ້ນນະ. ແລ້ວໂຕນີ້ລະເພິ່ນຊິມາສະຫຼັບກັນຢູ່ໝ່ອງນີ້ ໂຕນີ້ນີ້ເຕັມເສັ້ນນີ້ ແລ້ວກໍມາໂຕນີ້ອີກ ຢູ່ໝ່ອງນີ້ ລົງໄປຊີ້ພີ່ນ້ອງ ຊິປະມານນີ້ໃນການຕໍ່ໄມ້ ຖືວ່າແໜ້ນໜາ ມັນ ຖ້າວ່າເຮົາຕໍ່ໃສ່ຕົງກັນເລີຍແລ້ວມັນບໍ່ຄັກປານໃດ. ແມ່ນ ຕໍ່ຄັກຢູ່ ໄດ້ການຢູ່ ງາມ ງາມບໍ່? ຄັກຢູ່ ສຸດຍອດເນາະ ໃບອ່ອນໂລດແຫຼະ. ໂອ້ ສຸດຍອດຂອງໃບອ່ອນ ປຶບ ບໍ່ໄດ້ມີຕົວສູງຕົວຕ່ຳບໍ່? ບໍ່ມີ ເປະເລີຍ ຄັກຊັ້ນ. ຄັນວ່າສູງຕ່ຳຄືຊິບໍ່ເຫັນ ໄປເບິ່ງຕົວຈິງຫັ້ນນະ ຂຶ້ນໄປເບິ່ງ ນະ ມາຕົວະກັນກໍໄດ້ ແມ່ນບໍ່? ຢາກໃຫ້ເຮົາຂຶ້ນເບິ່ງນຳບໍ່? ວຽກມັນເປະເປະ ຄືຊິພໍດີລະ. ເພາະວ່າມັນກໍສຸດນ້ຳນິ່ງພຽກນີ້ແຫຼະເນາະ. ແມ່ນລະ ຖ້າມັນບໍ່ຕົງມັນກໍ ຊິເຕີຍ ເມືອງອັນນີ້ ລົງ ໂດຍ ໂດຍ ເປະເລີຍນະ ຈັກຊິວ່າໄດ້ ຕົວະບໍ່ໄດ້ ເຮັດຢູ່. ເອົາ ຊັ້ນເບິ່ງ ຊັ້ນຊິຂຶ້ນເບິ່ງນຳກັນມາ ຕອກໄປໂລດບາດນີ້ ດຽວຊິຂຶ້ນໄປເບິ່ງນຳ ໃຫ້ພີ່ນ້ອງເພິ່ນເບິ່ງນຳກັນກ່ອນ. ລະຫວ່າງສອງສາມແປນີ້ໃດ ຮະ? ລະຫວ່າງສອງສາມອັນນີ້ໃດ ບໍ່ໄດ້ຕອກບໍ່? ຊິຕອກ ແທກຕອກແລ້ວນີ້. ເອົາເຮັດກ່ອນ ຈະບໍ່ພໍຂຶ້ນດອກຈ້ະ ກະເວົ້ານັ້ນນະ ຊ່າງເຕືອນມາເດ້ ຢ້ານນະເຮົາກໍໄດ້ ຊ່າງເຕືອນມາໄດ້ ຢ້ານນະວະ ເຍາະ ເຈົ້າວ່າແປບໍ່ທັນຕອກບໍ່ຈັກ. ແປຫຍັງ? ຮະ? ຄວາມໝາຍວ່າຈຸສາມອັນນີ້. ອໍ ທີ່ຕອກມານີ້ ແລ້ວລົງໄປພຸ້ນນະ. ແມ່ນວ່າ ເວົ້າເລື່ອງພຽງ. ແມ່ນ. ໂອ້ຍເນາະ ມັນຈະເວົ້າເລື່ອງຫຍັງ? ເອົາຕອກໄປເບິ່ງຊັ້ນ ໃຫ້ເຈົ້າຕອກແລ້ວກ່ອນ ຍື່ນໄມ້ກ່ອນ ດຽວເຮົາຊິຂຶ້ນໄປເບິ່ງນຳ. ໄດ້ ຕົວະບໍ່ໄດ້ ຕົວະໄດ້ ຕົວະໄດ້ ຕົວະບໍ່ໄດ້ເດ້. ໂຢ ຈະປົດແລ້ວບໍ່? ໂອ້ຍ ຕົກໃຈ ຄິດວ່າມັນຄືບໍ່ເຊີງ ມາຕອກແລ້ວບັດ ຈັກເພິ່ນປົດວ່າຊັ້ນ. ຫິວຈັ່ງເດ້ ມາບາດນີ້. ອ້າວ ໂອ້ຍ ໄດ້ບໍ່? ຕ້ອງຫຍັງເຮັດ? ແຕງ ແຕງ. ໂດຍ. ສະບາຍດີເດີ ສະບາຍດີຕູ້ ສະບາຍດີເຍົາ ສະບາຍດີ ສະບາຍດີ. ມັກແຕງບໍ່? ໂຢ ມາໄດ໋ ຄຳຊິພາກໍໄດ້. ຢາກໄປ ຢາກໄປ ມາປິດແລ້ວມາວະ. ເວີຍ ວົນວາຍຫຍັງ? ຄັກອີ່ຫຼີເນາະ. ນີ້ວະ ຢ້ານຝົນຕົກງຳຈັກ. ບໍ່ ຢ້ານອ້າຍລະທາລາວ. ໄດ້ຫຼາຍເຕີບບໍ່? ຊ່ຳນີ້ໄດ້ຕິ? ຄືຕຸ້ຍຂຶ້ນບໍ່ຄື? ໃຫຍ່ມັນເຈື່ອຈ້າ. ບໍ່ ໜ້າຄືເວັງວັງໆຂຶ້ນບໍ່? ເຍາະເນາະ ກິນເຂົ້າແຊບເດ້. ຂ້ອຍໄປແມ່ນຂ້ອຍຊິເອົາ ນັ້ນບໍ່? ຈະເບິ່ງໂລດ ຂ້ອຍເອົາ. ມີແຕ່ໝາກໃຫຍ່ ໆ ຈະເບິ່ງໂລດ. ວ່າເດີ ເກີຍໃສເບິ່ງດູ. ມັນຍັງບໍ່ສຸກຊື່ໆເດີ ຂ້ອຍຈັ່ງບໍ່ຜິດນະ. ມັນສຸກແນ່ຢູ່. ວ່າເດີ ກຳລັງແກ່ນຢູ່ ກຳລັງແກ່ນ. ດຽວຈະໃຫ້ເບິ່ງ ນີ້. ໂອ້ໂຕ ພາ ທົດສອບແລ້ວນະເຮີ້ຍ. ໝາກຫຍັງກໍເອີ້ນ? ໝາກໂມ ໝາກແຕງໂມ. ໂອ້ ເອີ້ນບໍ່ເບິດ ບໍ່ໄດ້ແພ້ແລ້ວໃດ໋ ບໍ່ຍາວເອີຍ. ໄດ້ ເພິ່ນສຸດໄດ້ນະ. ຢາກເຮັດວັນກະຕອກໄປ ສຸດຍອດໃບອ່ອນລາວອະ. ເນາະ ລາວເວົ້າ ຕອກເຂົ້າ ບໍ່ເປັນຫຍັງນະ. ໄປໂລດນີ້. ລອງເບິ່ງດູ ລອງເບິ່ງດູ ມັນຊິສຸກບໍ່? ຄັບ ຖືວ່າເລືອກສຸດເລີຍເດ້ນີ້ເນາະ. ບໍ່ໄດ້ເລືອກ. ຮະ? ບໍ່ໄດ້ເລືອກ. ແນມເຫັນໝາກໃຫຍ່ຮີດເລີຍ. ຕາຍ ເກີຍ ໃສ່ແນວມັນແນວນີ້ ຜ່າແລ້ວນະ ແນວມັນແນວນີ້ວ່າຊັ້ນ. ວ່າຂຶ້ນກິນຢູ່ເຮືອນໃໝ່ລອງຕິ. ລອງເຮືອນໃໝ່ລອງເບິ່ງ. ເອົາລອງເບິ່ງເອົາ. ລອງກິນລອງເບິ່ງ ແຊບຢູ່ບໍ່? ມັນຊິຫວານຢູ່ບໍ່? ມັນຄືໝາກນ້ຳໝາກນີ້ເບິ່ງໝູ່ກໍໄດ້ ເນາະ. ເຮີ້ຍ ມັນຄືຍາວໂຄດຄະເລດໄປແນວນີ້ ເມື່ອຍເລີຍ. ຍັງເປັນຕົວຄືຄົນໄປເອົາເນາະ. ເນາະ ໂອ້ຍ. ເຮີ້ຍ ບັດລາວຜ່າກໍຜ່າຄືໝາກແຕງນີ້ວະ. ໝາກໝູເນົ່າ. ເອີຍ ໂອ້ຍ ແຕ່ເຈົ້າເອົາໄວ້ມັນກໍບໍ່ສຸກເອີຍ. ຕາຍ ຊ່າງເປັນແທ້ນີ້. ເຈົ້າວ່າບໍ່ໄດ້ເນົ່າແລ້ວ ເນົ່າແລ້ວນີ້ນະ. ເນົ່າ ເນົ່າແລ້ວ ຮຽບຮ້ອຍ ອຸດສ່າຖືມາຕັ້ງໄກ. ໂອ້ ຫຍັງອະ? ທົດສອບເລີຍນີ້ ເນົ່າກະ. ສະບາຍດີລະ. ສະບາຍດີ ສະບາຍດີເດີ. ເນົ່າບໍ່? ເນາະ ເນົ່າ ເນາະ ສົມ ກໍເນົ່າ. ເຈົ້າເບິ່ງນີ້ ເອົາເດີນີ້. ໂອ້ ແລ້ວກັນບາດ ອຸດສ່າວ່າຊິຊີມແຊບໆຈັກບາດເຈົ້າດອກ. ຕາຍ ເນາະ ພໍລະ ຂ້ອຍບໍ່ກິນລະ ຄຳເວົ້ານັ້ນນະ. ຫຼັງຄາຮອດໃສແລ້ວນີ້? ແລ້ວດຽວລາວຊິເອົາໂຕນີ້ແຫຼະ ບໍ່ຍາວເອີຍ. ກຳລັງເອົາລຳລຽງຢູ່. ດຽວລາວຂຶງຜຽກຫຍັງຮຽບຮ້ອຍ ລາວຊິຍື່ນໄມ້ຂຶ້ນໄປຕອກລະບາດນີ້. ໂອ້ ກຳລັງຢູ່. ຄືກີ້ນີ້ ຄືເພິ່ນຢາກໄປເບິ່ງໜ້າອັນເທິງຟ້າ ງູເທິງຟ້າກິນນ້ຳ. ໂອ້ ເພາະວ່າຊິໄປເບິ່ງກັນນະ. ຊີ້ເພິ່ນວ່າມືກຸດເດ້ນີ້ເນາະ. ຈົກເອົາຂີ້ມາດົມ. ບໍ່ໄປເວົ້າ ຊີ້ໂພນໆຊິດອກ. ໂພນ ໂພນ ໂພນ. ຈົກເອົາຂີ້ມາດົມ. ບໍ່ ບໍ່ ໂພນບໍ່ໄດ້ ບໍ່ໄດ້. ໃຊ້ໂພນເຈົ້ານະ. ໂອ້ ເດ້ ນັ້ນ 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 ໂພນ ໂພນ ນັ້ນ ເດ້ ເດ້ ເດ້. ໃຜຊິເວົ້າແນວນັ້ນ? ຮະ ອີ່ຫຼີ ເຈົ້າຖາມໄປຕູ້ໂລດ. ບໍ່ ເຈົ້າຊິມາຫາຕົວຂ້ອຍ ຕົວ ໄປຫາຕົວເດັກນ້ອຍພຸ້ນ. ເພິ່ນວ່າເອົາມືຊີ້ອັນງູເທິງຟ້າ ຈົກກະຊີ້ເດ້. ຈົກກູຂີ້ມາດົມຊັ້ນ. ເພິ່ນວ່າ ໂອ້ຍ ເຈົ້ານີ້ກໍເນາະ ຊ່ວງງູເທິງຟ້າກິນນ້ຳນັ້ນ. ກໍຕ້ອງແດງຢູ່ແລ້ວ. ອັນໃດຕູ້? ວ່າໝາກໂມເພິ່ນຄືຊິບໍ່ແດງດອກຫວາ. ເພິ່ນວ່າໃຜຊີ້ງົວທັງພາກິນນ້ຳນັ້ນ ມືຊິກຸດບໍ່? ວິທີແກ້ນະ ຈົກງົວຂີ້ມາລົມມາຕູ້ ແມ່ນບໍ່? ແມ່ຕູ້ ແມ່ຕູ້ ເຈົ້າກໍຈົກຄືກັນນະແມ່. ວ່າຂ້ອຍຊີ້ບໍ່ໄດ້ປານໃດ. ບໍ່ ຢ່າເວົ້າ ຢ່າເວົ້າ ຊິມາຫາຕົວະກັນລົມນີ້ບໍ່ໄດ້ ບໍ່ໄດ້. ແມ່ນບໍ່ຕູ້? ເຮົາໄດ້ຍິນໝູ່ຕົວະຕະກີ້ເດ້. ໄປນຳກັນຕະກີ້ນີ້ ເຮົາ ບໍ່ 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 ຍອມລະ ຍອມລະ. ຖືກໃຈ ຖືກໃຈຄື ເຂົາວ່າບໍ່ຢາກໃຫ້ມືກຸດນະ ຈົກງົວຂີ້ມາລົມພຸ້ນນະ. ພໍລະ. ໂອ້ຍ ພີ່ນ້ອງເອີຍ ເວົ້າເລື່ອງກັນ ໂອ້ ສາຍລຸ້ງເນາະ. ຂອບໃຈຫຼາຍ ຝັ່ງໄທເພິ່ນເອີ້ນ ມາ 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 ບ້ານເຮົາເອີ້ນງູທັງຟ້າກິນນ້ຳວ່າຊັ້ນ. ນີ້ລະ ມັນອອກມາຈັ່ງຊີ້ລະພີ່ນ້ອງເນາະ. ຂອບໃຈ ຂອບໃຈ. ເອົາ ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ. ຕະກ້າໄປ ໂອເຄພີ່ນ້ອງເອີຍເນາະ ກະໃນລະຫວ່າງຂັ້ນຕອນປາດໄມ້ວ່າຊັ້ນຊະເນາະ ປະຕູນກໍຈະໄດ້ຂໍຈົບຄລິບກ່ອນເນາະ ດຽວມັນຊິຍືດຊິຍາວ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ໄປກ່ອນ ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີເດີ.